ມີແຕ່ເກັບໄວ້. ຕອນນີ້ ຕາເບິດໜຶ່ງ ທີມງານກິນເຂົ້າ ປ່ຽນເງິນກັນ ໂອ້ຍ ແຕ່ບໍ່ມີເງິນຈ່າຍພີ່ນ້ອງ. ໃຫ້ເດ້ ຜູ້ສາວຈ່າຍແທນ. ບໍ່ມີເງິນຈ່າຍ ຜູ້ສາວຈ່າຍແລ້ວບັດນີ້ ໃຫ້ຜູ້ສາວແສນກີບພີ່ນ້ອງ. ບໍ່ມີເງິນຈ່າຍ ເງິນເບິດແລ້ວ ເງິນຫວຽດເບິດແລ້ວພີ່ນ້ອງເອີຍ. ນີ້ເບິ່ງ 300,000 ເງິນຫວຽດຂ້ອຍ ນັ່ງລໍຖ້າ ບໍ່ຄິດ ເຂົ້າມາແບບບໍ່ໄດ້ຢ້ານເຈົ້າຂອງຮ້ານເລີຍເນາະ. ເອີຍ ມີເງິນກໍບໍ່ມີ. ມາແລ້ວພີ່ນ້ອງ ນີ້ ສາວມາແລ້ວ ມາແຕ່ເອົາເງິນ ບໍ່ມີເງິນຈ່າຍ ເຮັດໄດ້ຊັ້ນບັດນີ້. ເອົ້າ ໂອ້ ເມືອໄປ ເມືອໄດ້ບັດນີ້. ຈູບໍ່ໄດ້ເມືອຕິ? ຈູດົງເຮົາ. ໄປເອົາຢູ່ໃສເງິນ? ໄປເອົາຢູ່ໃສເງິນຫວຽດ? ປ່ຽນເງິນ ໄປປ່ຽນເອົາ. ໃຄແຕ່ຜູ້ສາວມີເງິນພີ່ນ້ອງ ມາໄປມື້ນີ້ຜູ້ສາວມີເງິນ ກໍບໍ່ມີເງິນນີ້ແຫຼະ. ທີມງານກໍນັ່ງຈະໂລແລ້ວພີ່ນ້ອງ. ຮະ ເບ້ ເບ້ ກຽມເບ້ ກຽມເບ້ ເມືອ ເມືອພີ່ນ້ອງເອີຍ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າເນາະພີ່ນ້ອງເນາະ. ຄລິບນີ້ແມ່ນບ່າວຜູ້ໄທຕໍ່ມາຈາກໄປຫຼິ້ນຕາດເນາະພີ່ນ້ອງເນາະ ຫຼິ້ນຕາດ ແລ້ວກະບ່າວຜູ້ໄທຊິບັນທຶກການເດີນທາງກັບບ້ານເນາະພີ່ນ້ອງເນາະ ກັບເມືອບ້ານຂອງນ້ອງໆເນາະ ແລ້ວກະຊິໃຫ້ FC ຕິດຕາມຮັບຊົມນຳກັນເນາະ ວິວຕາມເສັ້ນທາງເມືອນຳກັນເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນເນາະພີ່ນ້ອງເນາະ. ຂາກັບແມ່ນລົດທີມງານເພິ່ນຕີນຮົ່ວອີກພີ່ນ້ອງ. ໂອ້ຍ ສວຍແຮງເລີຍ ບໍ່ໄດ້ເສຍເງິນອີກສອງລອບອີກແລ້ວພີ່ນ້ອງ. ຕອນນີ້ທີມງານກໍໃສ່ຢາງລົດຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ຍ ສວຍແຮງເນາະ. ດຽວບ່າວຜູ້ໄທຊິເກັບພາບບັນຍາກາດການເດີນທາງເນາະ ກຳລັງກັບບ້ານເນາະພີ່ນ້ອງ. ດຽວຊິເກັບພາບໃຫ້ FC ເບິ່ງນຳກັນເນາະ. ລຸຍ ລຸຍ. ໃສໜໍ່ໄມ້ ວ່າຊິມີໜໍ່ໄມ້ຂົມຢູ່ໃສນ້ອງ? ຮະ? ປ້າ ໜໍ່ໄມ້ຄືພູພຸ້ນ. ປ້າ ໂທ້ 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 ເຊົາເດີ ຄັນແມ່ນບໍ່ກິນກະຢ່າເດີ ບໍ່ກິນກະຢ່າແລ້ວອ້າຍ. ກຳລັງຊິເດີນທາງກັບພີ່ນ້ອງເອີຍ. ທາງລົດກະຮົ່ວ ໂອ້ຍ ພີ່ນ້ອງ. ໂອ້ ວິວງາມເລີຍພີ່ນ້ອງ ວິວງາມແຮງເລີຍພີ່ນ້ອງເອີຍ. ຄລິບນີ້ກໍພາ FC ມາເບິ່ງພາບທຳມະຊາດນຳກັນເນາະ ຕອນກັບບ້ານເນາະ. ໂອ້ ພາບງາມເລີຍພີ່ນ້ອງເອີຍ. ໂອ້ ວິວງາມແຮງ. ໂອ້ ກົດໄດ້ເລີຍ ວິວງາມແຮງເລີຍ. ດຽວບ່າວຜູ້ໄທຊິເດີນທາງໄປຕໍ່ພີ່ນ້ອງ. ວິວໂຄດໄດ້ເລີຍພີ່ນ້ອງເອີຍ. ໂອ້ ຂາກັບແມ່ນບ່າວຜູ້ໄທເດີນທາງກັບເສັ້ນທາງໜຶ່ງອີກເນາະພີ່ນ້ອງເນາະ. ເຂົາເຈົ້າຊິເຮັດກັນເຈື່ອນຄັກອີ່ຫຼີພີ່ນ້ອງເອີຍ ງາມໆ ກັນເຈື່ອນ ກັນເຈື່ອນນີ້ ໂອ້ ໂຄດເລີຍ ໂຄດແໜ້ນເລີຍພີ່ນ້ອງເອີຍ. ໂຄດງາມເລີຍ. ມີແຕ່ພູກັບພູພີ່ນ້ອງ. ໂອ້ ງົວຫຼາຍແທ້ ງົວຫຼາຍແທ້. ໂອ້ ຕົກຢູ່ໂຄດໄດ້ເລີຍພີ່ນ້ອງ. ໂອ້ ງາມຫຼາຍ ງາມຫຼາຍພີ່ນ້ອງ. ງາມຫຼາຍ ງາມຫຼາຍ. ເດີນທາງຕໍ່ໄປພີ່ນ້ອງ. ວິວໂຄດໄດ້ເລີຍຕາມທາງ. ໂອ້ ໂອ້ ງາມຫຼາຍພີ່ນ້ອງ. ໂອ້ ງາມ ງາມ ງາມ. ມີແຕ່ພູພີ່ນ້ອງ. ໂອ້ ໂຄດເລີຍເສັ້ນທາງເຂົາເຈົ້າເຮັດນີ້ ເຂົາເຈົ້າເຮັດຕາມໜ່ວຍພູເລີຍ. ໂຄດງາມເລີຍ. ງາມຫຼາຍ ງາມຫຼາຍພີ່ນ້ອງ. ວິວໂຄດໄດ້ເລີຍພີ່ນ້ອງເອີຍ ວິວງາມເນາະ. ບ່າວຜູ້ໄທເດີນທາງມາກໍ ໂອ້ ໄກ ໄກເຕີບແລ້ວພີ່ນ້ອງເນາະ. ນີ້ຈະເປັນພູອີກແລ້ວພີ່ນ້ອງ. າມຫຼາຍ ງາມຫຼາຍພີ່ນ້ອງ. ໂອ້ ອັນນີ້ແມ່ນຈະເປັນເຂດອັນນັ້ນພີ່ນ້ອງ ເຂດຊາຍແດນເນາະ ເຂດຫວຽດພີ່ນ້ອງເນາະ ຢູ່ເຂດຊາຍແດນລາວຫວຽດພີ່ນ້ອງເອີຍເນາະ. ວິວໂຄດໄດ້ເລີຍ. ໂອ້ ງາມຫຼາຍ ງາມຫຼາຍພີ່ນ້ອງ. ໂອ້ ເປັນພູເຂົາຢູ່ເນາະ ຢູ່ເທິງ ງາມຫຼາຍພີ່ນ້ອງ. ໂອ້ ພີ່ນ້ອງ ວິວງາມໆ ພີ່ນ້ອງ ວິວໂຄດໄດ້ເລີຍ. ໂອ້ ງາມຫຼາຍ ງາມຫຼາຍ ໂຄດໄດ້ເລີຍພີ່ນ້ອງ ສຸດຍອດອີ່ຫຼີ ວິວງາມພີ່ນ້ອງ. ໂອ້ໂຫ ງາມຫຼາຍ ງາມຫຼາຍພີ່ນ້ອງ. ໂອ້ ສຸດຍອດ ງາມຫຼາຍ. ໂອ້ ພີ່ນ້ອງ ວິວໂຄດໄດ້ເລີຍ ງາມຫຼາຍ ງາມຫຼາຍພີ່ນ້ອງ ວິວງາມແຮງເລີຍພີ່ນ້ອງ. ວິວງາມ ງາມພີ່ນ້ອງ. ໂອ້ ສຸດຍອດເລີຍພີ່ນ້ອງ. ອັນນີ້ແມ່ນຢູ່ຝັ່ງຫວຽດເນາະພີ່ນ້ອງເນາະ. ສຸດຍອດເລີຍວິວ ງາມແຮງເລີຍພີ່ນ້ອງ. ງາມ ງາມ ງາມ. ໃຜໄດ້ມາເບິ່ງສຳຜັດຕົວຈິງນີ້ ໂອ້ໂຕ ພີ່ນ້ອງເອີຍ ສຸດຍອດເລີຍ ບໍ່ໃຫ້ເວົ້າ. ວິວງາມແຮງອີ່ຫຼີພີ່ນ້ອງ. ໂຄດໄດ້ເລີຍ ວິວງາມແຮງອີ່ຫຼີພີ່ນ້ອງ. ງາມແຮງພີ່ນ້ອງ ວິວນີ້ ສຸດຈັດເລີຍ ກວ້າງແຮງເລີຍພີ່ນ້ອງເອີຍ. ໂອ້ ຂຶ້ນໄປຮອດເທິງພຸ້ນລະພີ່ນ້ອງ. ໂອ້ ຂຶ້ນເນາະ ທີມງານເພິ່ນຂຶ້ນຢູ່ເທິງພຸ້ນລະພີ່ນ້ອງ. ວິວໂຄດໄດ້ເລີຍພີ່ນ້ອງ. ວິວງາມ ວິວງາມ. ຕອນນີ້ແມ່ນກຳລັງຊິກັບເນາະ ທີມງານເພິ່ນກຳລັງຊິກັບ. ວິວກໍໂຄດງາມພີ່ນ້ອງເອີຍເນາະ. ດຽວບ່າວໄທກໍຊິເດີນທາງຕໍ່ໄປພີ່ນ້ອງ. ໂອ້ ວິວໂຄດໄດ້ເລີຍພີ່ນ້ອງ. ໂອ້ ປາໂຕ ໂຄດງາມ ວິວງາມແຮງ. ໂອ້ຍ ບໍ່ຢ້ານຕົກບໍ່? ໄປ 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 ເມື່ອຍແລ້ວ ເມື່ອຍ ໄປ ບໍ່ໄຫວແລ້ວເນາະ. ບໍ່ໄຫວແລ້ວທີມງານບໍ່ ຢືນບໍ່ໄຫວແລ້ວ. ທີມງານກໍຊິໄດ້ກັບເຮືອນກ່ອນພີ່ນ້ອງ ບັນທຶກການເດີນທາງກັບບ້ານເນາະ. ພາບງາມອີ່ຫຼີ ໂອ້ ວິວໄດ້ເລີຍພີ່ນ້ອງ. ນີ້ໂຄດເລີຍພີ່ນ້ອງເອີຍ ໂຄ້ງຂຶ້ນພູອີກ. ຍອດເລີຍ. ໂອ້ ໄປຫາໜໍ່ໄມ້ເດ້ພີ່ນ້ອງເອີຍ ເຂົາເຈົ້າຊິເຂົ້າໄປຫາໜໍ່ໄມ້. ເອົາໄວ້ ໄປໄກບໍ່? ຕອນນີ້ນ້ອງໆເພິ່ນວ່າຊິໄປຫາໜໍ່ໄມ້ພີ່ນ້ອງ. ຢູ່ນີ້ບໍ່ນ້ອງ? ໄກບໍ່? 25 ເຮົາບໍ່ມາ ບໍ່ຮູ້ ໄປລຸ້ນກັນວ່າຊິໄດ້ຫຼືບໍ່ນະ. ຍັງບໍ່ຮູ້ວ່າ ຍັງບໍ່ຮູ້ວ່າໄກຫຼືບໍ່ໄກ ຕາຍແລ້ວພີ່ນ້ອງ. ຫ້າຄົນເນາະ ມາຫ້າຄົນເນາະ ສາມຄົນ. ໂອ້ ບ່າວຄອນເຮັດຫຍັງ? ໄປ ໄປເຂົ້າເບິ່ງນະ. ໃຜຊິເຂົ້າ? ໂອ້ໂຕ ໄກບໍ່? ນ້ອງໆເພິ່ນວ່າຊິເຂົ້າໄປຫາໜໍ່ ພີ່ນ້ອງ. ໂອ້ ພີ່ນ້ອງເອີຍ ຝົນຕົກບໍ່ຈັກ. ນ້ອງໆເພິ່ນພາມາຫາໜໍ່ໄມ້ຢູ່ປ່າ ພິລຶກອີ່ຫຼີ. ແມ່ນ ຜູ້ສາວພາໄປຫາໜໍ່ໄມ້. ອັນນີ້ມັນເປັນປ່າໜໍ່ຂົມພີ່ນ້ອງ. ໂອ້ ນີ້ເຂົາເຈົ້າຫາເຫັນບໍ່ ຫວຽດຫາ. ໂອ້ ມັນເປັນແບບນີ້ເນາະ. ໜໍ່ຂົມ ມັນຊິເປັນແບບບ່ອນລະ ອັນຫຍັງເຂົາເອີ້ນ ເອີ້ນແບບໃດວະອາຈານ? ຮະ? ແບບມັນບໍ່ໄດ້ເປັນຕໍເດ້. ບໍ່ເປັນຕໍເລີຍ ຂຸດເອົາເລີຍ. ຄັນຂຸດຢູ່ລຸ່ມນີ້ໄດ້ ມັນຫວານກວ່າ. ໄປເບິ່ງເຂົາປະ ເບິ່ງເຂົາຂຸດປະ. ຕອນນີ້ກໍມາຮອດແລ້ວ. ເບິ່ງເຂົາເຈົ້າຂຸດປະ. ເດ້ ເຂົາເຈົ້າຂຸດນະ. ໂອ້ ໄປ ດຽວຊິພາທຸກຄົນມາເບິ່ງເຂົາເຈົ້າຂຸດໜໍ່ໄມ້ກັນເນາະ. ນີ້ປະຊາຊົນເຂົາຂຸດຢູ່ພີ່ນ້ອງ. ເອົ້າ ມີລົດອີກອັນນີ້ນະ. ໂອ້ ແບບ ລົດ ໜໍ່ໄມ້ຂົມນີ້ມັນຊິບໍ່ໄດ້ຢູ່ແບບ ບໍ່ໄດ້ຢູ່ເປັນກໍນະທຸກຄົນ ແບບຢູ່ເປັນລຳເປັນລຳແບບນີ້ນະ. ໂອ້ ຈົນຊິ ຈົນບໍ່ ໜ້າບັກເລີຍ ນະ ຕະບົນເຈາະບໍ່? ເອີ ບັງທຳມະຊາດຮະ ຈາກອັນມັນຕະບົນເຈາະ ກໍອາກິນ. ໂອ້ ໜໍ່ຂົມ. ໂອ້ຍ ໄປເລີຍ ໄປເລີຍ. ເບິ່ງ ມີແຕ່ລຳຂອງໜໍ່ໄມ້ເນາະ. ໂອ້ ລຳໜໍ່ໄມ້ຫຼາຍເລີຍ. ບໍ່ໄດ້ເປັນກໍນ ເປັນແບບເປັນ ມັນບໍ່ເປັນກໍ ບໍ່ເປັນຫຍັງເນາະ. ໄປລ້ຽວ ເອີ. ໂອ້ ເນາະ ບັງເນາະ. ເອີ ແມ່ກ້ອຍ ຄືນະ ຄືເຊື່ອບັງເຈົ້າ ເອົາເຄື່ອງລ້ຽວເຮົາເດ້. ເອີ ເຄີຍເຮົາມາບັງນະ ເລີ ເອີ ອັນນີ້ຄືປະຊາຊົນຈາກຝັ່ງຫວຽດເນາະທຸກຄົນ ກະຄົນບຣູຄືກັນ ເວົ້າພາສາບຣູກະສື່ສານກັນໄດ້ເນາະ ແຕ່ວ່າຖ້າເຮົາເວົ້າແບບ ເປັນຫາໜໍ່ໄມ້ຂົມພີ່ນ້ອງ. ພາສາຫວຽດນີ້ກະສື່ສານກັນບໍ່ໄດ້ດອກ ເຮົາກໍບໍ່ຮູ້ຈັກພາສາຫວຽດເນາະ ວ່າເຂົາກໍບໍ່ຮູ້ຈັກພາສາລາວ. ກະດັງໄດ້ບໍ່ໄດ້ລ້ຽວບໍ່? ກະດັງມາເຈົ້າເອີຍ. ບຣູ ໄປດັງຫຳ ໄປແລະລະບຣູໃຫ້ຫຳ. ເອີ ຄັກເລີຍຕົວນັ້ນ ເລີເບຍ. ເອີ ເບິ່ງໜໍ່ໄມ້ ໜໍ່ໄມ້ ບັງໜໍ່ໄມ້. ເອີ ໜໍ່ໄມ້ ນີ້ກະດອກ ນີ້ກະແມ່ນເດ້ ອອກ ອໍ ໜໍ່ໄມ້ຂົມພີ່ນ້ອງ. ກັບບຣູຝັ່ງລາວຄຸຍກັນເນາະ ກໍບັກໃຫຍ່. ເອີ ລຳ ອັນນີ້ ອັນນີ້ນະ ມັນບໍ່ໄດ້ເປັນກໍເນາະ. ອັນນີ້ເຂົາເອົາ ເຂົາຕັດປະ ມັນຂົມ. ໃສ່ ເອີ ຈັ່ງຊີ້. ໂອ້ ສາວລຽນນີ້ບໍ່ປົດໝວກເລີຍເນາະ. ດອກໜຶ່ງວ່າຊັ້ນ. ຢ້ານຍຸງກັດບໍ່? ໃສ່ໜໍ່ໄມ້. ໃສ່ ເອົາຂຸດເບິ່ງ ພີ່ນ້ອງເດີ ໜໍ່ໄມ້. ອໍ ໄດ້ແລ້ວເນາະ. ໂອ້ ຂຸດ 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 ແບບນີ້ ອີຫຍັງອັນນີ້ນະ? ໂອ້ຍ ຖ້າຂຸດເອົານີ້ ມັນຫວານ. ໂອ້ ນີ້ອີກເດ້ ນີ້ລະເບີດ. ຂຸດແບບນີ້ນະ ມັນຫວານບໍ່? ແຊບ ຫວານເກີນ. ປົດຕິໝວກນະ ມາ ເຂົາຈະຈັບໃຫ້ນີ້. ເອີ ໃສ່ປົດໝວກເລີຍເນາະ. ບໍ່ຢາກປົດໝວກ ລືມ. ລຽນ ຮະ? ໜໍ່ໄມ້ເຈົ້າບໍ່ປະຢູ່ຫັ້ນ? ເອີ ໜໍ່ໄມ້ຄືນັ້ນ ຄືໂຕມວຍມັນຈະບໍ່ໄດ້. ເຈົ້າຕ້ອງມີຫຍັງບໍ່ໃຫ້ບໍ່? ກະດັງຕິ. ເບິ່ງ ຟ້າຮ້ອງແລ້ວທຸກຄົນເອີຍ ບໍ່ຮູ້ວ່າ ໜໍ່ຂົມ ຊິທຳເຮົາຫຼືບໍ່. ໜໍ່ຂົມມັນຂາວໆ ພີ່ນ້ອງ. ເຕັມກະສອບນະກໍພໍແລ້ວ. ຊິເຕັມ ຫຼືວ່າເຮົາຊິເມືອກ່ອນບໍ່ຈັກ. ເມືອກ່ອນຕິ. ຮະ? ອີຫຍັງຕິດກັນແລ້ວບໍ່ທາງນັ້ນ? ເມືອ ໜໍ່ໄມ້ຂາວໆ ຂາວເດ້ພີ່ນ້ອງ ຂາວເດ້. ຄັກໆ ໜໍ່ໄມ້ຂົມ ໜໍ່ໄມ້ຂົມເດ້ພີ່ນ້ອງ ດອກໜຶ່ງເນາະ. ແມ່ນດອກຕິ ນີ້ນະ ນີ້ ໂອ້ ນີ້ ພີ້ ນີ້ ນີ້ກໍງາມນີ້ ກ້ອຍ ບໍ່ກ້ອຍ ນີ້ ນີ້ ຖ້າມັນຢູ່ແບບໃນຂີ້ດິນນະ ມັນບໍ່ຂົມບໍ່? ບໍ່ຂົມ ມັນຫວານບໍ່? ມັນຫວານ ນີ້ ນີ້ນ້ອງ ນະ ແມ່ນບໍ່? ໂອ້ ຄັກເນາະ ແບບເຫຍື່ອປະຈວບປານໃດເລນ ຄືທະນາຍປ່າ ທະນາຍບໍ່? ຄັ້ງແລກຂອງฉัນເດ້ນີ້ເດ້ ຄັ້ງແລກຄືກັນບໍ່? ຄົມເດ້ໜໍ່ໄມ້ນີ້ ອັນນີ້ຄືກັບ ນີ້ເດ້ ໝາກໜຶ່ງນີ້ ດອກໜຶ່ງນີ້ ຫຼາຍເດ້ໜໍ່ໄມ້ເດ້ພີ່ ເບົາ ປະຄອນ ນີ້ ນີ້ ເຈາະ ອໍ ເຈາະ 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 ຫຼາຍເດ້ເນາະ ຫຼາຍ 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 ໂອ້ ເອົາ ຕອນນີ້ ຕົວມັນສູງອີ່ຫຼີ ບໍ່ເອົາ ມັນຄົມແຮງກໍ ນີ້ ຖ້າມັນບໍ່ສູງນີ້ຫວານບໍ່ນຸ່ນ? ຫວານ ໂອ້ ເຂົາຂຸດເອົາໄດ້ຫວານ ແມ່ນບໍ່? ຂ້ອຍເຄີຍກິນຢູ່ ນີ້ ເອົາຕົວນີ້ ນີ້ ຕົວມັນຄົມແຮງເດ້ຕົວນີ້ ໂອ້ ຊຸມຂ້ອຍເອົາສູງກວ່ານີ້ ເພາະຕົວມັນສູງແລ້ວມັນບໍ່ອັນນັ້ນ ຕົວໃດຈະໃຫ້ເອົາໄປ ນີ້ ນີ້ເດ້ ບໍ່ເອົາ ມັນຂີ້ຫຼ້າຍ ມັນບໍ່ ຕອນນັ້ນນະ ປະອີຫຍັງ ປະຊາເດັນເດັນ ໂອ້ ໃສ່ນີ້ ເນາະ ຄົມພີ່ນ້ອງ ໂອ້ ຕົວນັ້ນຄືຢາກໃຫ້ຂ້ອຍນີ້ເນາະ ຂ້ອຍເມື່ອຍ ເມື່ອຍ ຂ້ອຍເຮັດ ເດ້ນ້ອງ ເກັ່ງກັນເຮັດ ເກັ່ງກັນຂຸດ ນ້ອງ ເອີ ເກືອບຂ້ອຍໄປແລ້ວ ແລະມາລ້ຽງກະ ພຸ້ນລະ ນີ້ຫຼາຍຢູ່ນີ້ນ້ອງ ຂີ້ຫຼ້າຍບໍ່ນີ້ ນີ້ ເດ້ ຂີ້ຫຼ້າຍບໍ່ ເອົາບໍ່ ເອົາໂລດນະ ຂຸດໂລດ ເອົ້າ ເຈົ້າໄປນຳລາວ ເຈົ້າຖືກວ່ານີ້ ເຈົ້າກໍໄປນຳລາວ ເຈົ້າບໍ່ໄປ ຂ້ອຍຊິໄປພຸ້ນ ຂ້ອຍຊິໄປຖ່າຍຄລິບ ອ້າວ ໄປບ່ອນດຽວ ໄປຄົນດຽວກໍໄປພຸ້ນເນາະ ລ້ຽງ ມັນ ລ້ຽງ ບໍ່ເຫັນເນາະ ທາງນີ້ເຂົາຂຸດແລ້ວທາງນີ້. ໜໍ່ຂົມ ໜໍ່ຂົມພີ່ນ້ອງ ໂອ້ ມີແຕ່ປ່າໜໍ່ຂົມໝົດນີ້. ຂັບບໍ່ໄດ້ ໄປເອົາປາ ບໍ່ໄດ້ແລ້ວ ປາລົດ ຄືບໍ່ໄດ້ ມັນເປັນໜໍ່ໄມ້ ໜໍ່ໄມ້ບໍ່ມີແຂ້ວ ເອີ ໂຕ ໄມ້ຄົມພີ່ນ້ອງ ຫຼາຍໆ ພີ່ນ້ອງ. ໂອ້ ທີມງານໄປຫາຢູ່ທາງນັ້ນເນາະ ມີແຕ່ໜໍ່ຄົມໝົດເທົ່ານີ້ພີ່ນ້ອງ. ໂອ້ ຄັກອີ່ຫຼີພີ່ນ້ອງ. ເຈີໜໍ່ ໜໍ່ໃຫຍ່ເນາະ ຕາລຽນນີ້ເກັ່ງຫຼາຍເນາະ ເລື່ອງອາຫານ ນີ້ ນ້ອງງັດແຮງໂພດ ຟີນິຊ ບໍ່ໄດ້ ໂອ້ຍ ຖືກຊ້ຳ ບັກໂກຍງັດງັດຢູ່ທາງ ງັດເລີຍ ງັດເລີຍ ບັກໂກຍນີ້ມັກຫຼາຍ ງັດງັດ ສາວນວນກຳລັງງັດໜໍ່ໄມ້ ໜໍ່ໄມ້ຂົມເນາະ ອັນນີ້ກໍໄດ້ຄລິບຢູ່ ຕົກ ຕົກ ມາ ປະອີເຈົ້າເອີຍ ລະງອກ ໄປກັນເລີຍ ຕະກູນລະງອກ ຫຼາຍເລີຍ ໃສ່ໄປເລີຍ ໃສ່ ຍາວໂພດຕິ ເອົາຍາວໂພດຕິ ມາຜິດມື້ແລ້ວເຮົາ ມາມື້ເຂົາຫາໜໍ່ໄມ້ບໍ່ແຫ້ງເລີຍ ໄປລະ ໄປ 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 ຕອນ ຈຳເດີນໂຕ ເອົາໄປ ປີແຍະຈິ ເດີນເຈີຍເຈົ້ານະ ເອົາ ສາວນວນໄວ້ຢູ່ກ່ອນເນາະ ກະເທີນໄປກະເທີນມາ ນອນປ່າຊະ ໄດ້ບໍ່ ເອີ ບ່າວໂກ້ຍເພິ່ນລົງທຶນແຮງອີ່ຫຼີ ຈົນແບກພີ່ນ້ອງເອີຍ ແຕ່ວ່າເລື່ອງຜູ້ສາວນີ້ເພິ່ນລົງທຶນແຮງກັນ ເອີຍ ແຕ່ໝູ່ຄູ່ນີ້ເພິ່ນລົງທຶນບໍ່ໄດ້ເພິ່ນນະ. ອໍ ບ່າວໂກ້ຍແບກເລີຍພີ່ນ້ອງ ຍັງ ກ່ອນບັດນີ້. ສະບາຍດີພີ່ນ້ອງ ມື້ນີ້ກໍເປີດຄລິບຢູ່ໃນປ່າເນາະ. ຕອນນີ້ກຳລັງຊິກັບແລ້ວພີ່ນ້ອງ. ຄລິບຈົບພຽງເທົ່ານີ້. ໂອ້ ອາຫານມາພີ່ນ້ອງ. ນີ້ເຂົ້າຜັດພີ່ນ້ອງ ເຂົ້າຜັດເຈົ້າ ກິນໂລດ. ຕອນນີ້ທີມງານຫິວເຂົ້າແຮງພີ່ນ້ອງ ເຮົາມາກິນເຂົ້າກ່ອນ. ທີມງານພາລຸຍ ບອກໂອ້ຍ ພາລຸຍມື້ນີ້ ໂອ້ ແມ່ນສົມຄວນວ່າລຸຍອີ່ຫຼີ. ຖືກແລ້ວ ລາວມັນຖືກເລີຍ. ຢ່າເດົາເລີຍ ກິນ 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 ໃຫ້ຊິພາເບິ່ງ ເອົາ ກິນ ເອົາ ຕົກ ໃຫ້ແລ້ວ ໃຫ້ແລ້ວ ຮຽບຮ້ອຍແລ້ວ. ມາ ມາພີ່ນ້ອງ ມາກິນເຂົ້ານຳກັນພີ່ນ້ອງເອີຍ ຈະໄດ້ເດີນທາງກັບຕໍ່ພີ່ນ້ອງ. ທີມງານ ມາພີ່ນ້ອງ ມາຈອດຫວຽດນາມເດ້ມື້ນີ້ ມາກິນເຂົ້າພີ່ນ້ອງເອີຍ ກັບທີມງານເນາະ. ເຮົາມາກິນເຂົ້າເນາະ ນີ້ນ້ອງສາວເພິ່ນມາສົ່ງນະ. ນ້ອງສາວພີ່ນ້ອງເຮົານີ້ ມາພີ່ນ້ອງ ມາກິນເຂົ້າກ່ອນພີ່ນ້ອງ ມື້ນີ້ນະ ຂໍອະນຸຍາດກິນເຂົ້າກ່ອນ. ສະບາຍເອີຍ ປອດຈະຢວນຈານ ກ່ອນຈັບພີ່ນ້ອງ. ໝໍ້ໃຫຍ່ ນ້ຳ ຈານໃນເຈົ້າ ຕຣັງຈານ ໝໍ້ ນ້ອຍ ເອົາປ່ຽນນະ ເອົາແນວກະ ເອົານີ້ໝໍ້ນ້ອຍໝໍ້ໃຫຍ່ບໍ່ ຕັງໆ ກ່ອນກັບມີກິນເຂົ້າພີ່ນ້ອງ ເປັນກັນບໍ່? ເປັນກັນໄດ້ຄືກັນນັ້ນແຫຼະ. ຍິງກັນ ນ້ຳແອມ ເອີ ນ້ຳອຸ່ນບໍ່? ເອົາອີກນະ ເຂົາຖາມນັກຮ້ອງ ນ້ຳອຸ່ນ ເຂົາຈັດເລີຍແຫຼະ ຮະ ເຂົາຖາມນັກຮ້ອງ ເຂົາຈັດເລີຍແຫຼະ. ກິນຮ້ອນແລ້ວຍັງເອົານ້ຳຮ້ອນຢູ່ເນາະ ນ້ຳຮ້ອນບໍ່? ບໍ່ແມ່ນຕິ ນ້ຳອຸ່ນ ນ້ຳອຸ່ນ ໄປນະ ໃສ່ຕົວເອງ ບໍ່ຕົວ ຮ້ອນພີ່ນ້ອງ ນ້ຳອຸ່ນເລີຍ ລາວຖ່າຍເຈົ້າອີກວ່າ ລາວບໍ່ມີຕູ້ເຢັນ ມີນ້ຳ ບໍ່ມີແຕ່ຕູ້ຮ້ອນ. ກິນເຂົ້າກໍອີ່ມແລ້ວພີ່ນ້ອງ ມີແຕ່ຊິເດີນທາງກັບເນາະ ເດີນທາງກັບບ້ານພຸ້ນແຫຼະພີ່ນ້ອງ. ມາ ມາ ດຽວຂ້ອຍຊິສວບໝົດນີ້ ໃສ່ຖ້ວຍໜ້ອຍໃຫ້ຂ້ອຍນີ້. ໂອ້ ນີ້ກໍເຈາະທິດຊູທັງນັ້ນ. ກິນໄໝ? ບໍ່ ໃສ່ ຍັງບໍ່ໄດ້ໃສ່ນະ ແຍ່ງຖ້ວຍນີ້ ເຈົ້າຊິກິນບໍ່? ມັນຍັງມີ ໃສ່ຊັ້ນຖ້ວຍໜ້ອຍ ກໍງົງຄືກັນ. ຄືຈ້າງຢູ່ ເດ້ ເດ້ ເຈາະແຫຼະ ລົດຊາດມັນພຽນ. ໃສ່ອັນເສັດ ນີ້ແຈ່ວ ມາຈາກເດນະ ແມ່ນ ແປະໜຶ່ງ ແຈ່ວ ບໍ່ ເອົາ ບໍ່ ອັນນັ້ນລະ ບໍ່ກິນລະ ອີ່ມແຮງ ກິນບໍ່ເບິດລະ. ບ່ວງອ້າຍເດ້ ແມ່ນທ້ອງ ບໍ່ແມ່ນເພິ່ນເຊົ້າ. ອໍ ໂຕ ນ້ອງໆກຳລັງກິນເຂົ້າພີ່ນ້ອງ. ຮະ ຂ້ອຍອີ່ມແລ້ວ ຂ້ອຍຢາກກິນ ກິນນຳ. ກິນເຂົ້າອີ່ມ ຊິເດີນທາງກັບແລ້ວບັດນີ້. ມື້ນີ້ຊິໄປພັກທີ່ບ້ານພີ່ນ້ອງນຳມື້ນີ້ ທອດນ້ຳປາບ້ານນີ້. ມີແຕ່ເກັບໄວ້ ຕອນນີ້ທີມງານກິນເຂົ້າ ແຕ່ບໍ່ມີເງິນຈ່າຍພີ່ນ້ອງ. ຜູ້ສາວຈ່າຍແທນ ບໍ່ມີເງິນຈ່າຍ ຜູ້ສາວຈ່າຍແລ້ວບັດນີ້ ໃຫ້ຜູ້ສາວແສນກີບພີ່ນ້ອງ. ບໍ່ມີເງິນຈ່າຍ ເງິນເບິດແລ້ວ ເງິນຫວຽດເບິດແລ້ວພີ່ນ້ອງເອີຍ. ນີ້ເບິ່ງ 300,000 ເງິນຫວຽດ ນັ່ງລໍຖ້າ ບໍ່ຄິດ ເຂົ້າມາແບບບໍ່ໄດ້ຢ້ານເຈົ້າຂອງຮ້ານເລີຍເນາະ. ເອີຍ ມີເງິນກໍບໍ່ມີ ບໍ່ມີເງິນເລີຍນີ້ພີ່ນ້ອງ ກິນເບິດ. ໂອ້ ບໍ່ໄດ້ຖາມນະ ກິນເງິນແຕ່ບໍ່ມີເງິນຈ່າຍພີ່ນ້ອງ. ມີບໍ່ມີນະ ບໍ່ກ່ຽວເງິນນະ ກິນໄປກ່ອນ ກິນໄປກ່ອນເລີຍເນາະ ກິນໄປ ຜູ້ສາວຈ່າຍເອງ. ແຕ່ຕອນນີ້ນະ ບໍ່ມີເງິນເດ້ ຈັກເຮັດຈັ່ງໃດແລ້ວບັດນີ້ ເບິດ. ຜູ້ສາວຈະໄປເອົາເງິນພີ່ນ້ອງ ປະແຕ່ກະເປົາຢູ່ນີ້ ຜູ້ສາວກຳລັງໄປເອົາເງິນພີ່ນ້ອງ ບໍ່ມີເງິນຈ່າຍ. ຈ້າເຊີມາເອີຍ ຈ້າໄປໃສ່ເຈົ້າມາ ເອົາປະຢອນ ທີມງານບໍ່ມີ ຢອນຢອນ ເອີຍ ວາງທາງໃດ ປະລຽວໄຕກະ ປະລຽວໄຕ ເງິນກີບເພິ່ນບໍ່ເອົາເນາະພີ່ນ້ອງເນາະ. ໂຕແລກນີ້ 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 ເຄື່ອງປຸງ ເຄື່ອງປຸງເນາະ ນາປະ ໃສ່ປະຢອນເນາະ ໃສ່ປະເນາະ ຢອນກະ ມີໂຕກະ ມີໄກ່ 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 ປະຢອນ ນາບຶກປະຢອນ ແຕະປະຢອນ ແພງ. ເອົາ ກິນແລ້ວບໍ່ມີເງິນຈ່າຍເນາະ ເຂົາບໍ່ເອົາເງິນລາວເນາະ ເຂົາເອົາແຕ່ເງິນຫວຽດ ບໍ່ແຮງແລ້ວບັດນີ້. ໂອ້ ຈົນຄ່ຳແລ້ວບໍ່ໄດ້ເມືອ ໂອ້ ເດົານີ້ ເອົາຈູເມັດສະບາຍເອີຍ ກິນເຂົ້າອີ່ມແລ້ວ ບໍ່ມີເງິນຈ່າຍພີ່ນ້ອງເອີຍ ເພິ່ນບໍ່ເອົາເງິນຫວຽດ ເພິ່ນບໍ່ເອົາເງິນລາວ. ເຄື່ອງຟຸງບໍ່? ເຄື່ອງຟຸງເນາະພີ່ນ້ອງ ມັນເປັນລະບາວເຮົາກໍແຄ່ແນ່ ເພິ່ນບໍ່ເອົາເງິນກີບ ເນາະ ຄົນເຂົ້າໄປມາຫຼາຍ. ແມ່ນໆ ດຽວນີ້ນະບໍ່ມີ ເພິ່ນບໍ່ເອົາເງິນກີບພີ່ນ້ອງເອີຍ ກິນເງິນຫວຽດບໍ່ພໍ ບັດນີ້ ເອົ້າ ຜູ້ສາວຍັງໄປເອົາເງິນຫວຽດມາ. ດຽວທີມງານກິນເຂົ້າແລ້ວກໍຊິເດີນທາງຕໍ່ໄປພີ່ນ້ອງເອີຍເນາະ. ຕິດຕາມຕໍ່ໄປພີ່ນ້ອງ. ມາແລ້ວພີ່ນ້ອງ ນີ້ ສາວມາແລ້ວ ມາແຕ່ເອົາເງິນ ບໍ່ມີເງິນຈ່າຍ ເຮັດໄດ້ຊັ້ນບັດນີ້. ເອົ້າ ໂອ້ ເມືອໄປ ເມືອເດ້ບັດນີ້. ຈູບໍ່ໄດ້ເມືອຕິ? ຈູດົງເຮົາ. ໄປເອົາຢູ່ໃສເງິນ? ໄປເອົາຢູ່ໃສເງິນຫວຽດ? ປ່ຽນເຮືອນ ໄປປ່ຽນເອົາ. ໃຄແຕ່ຜູ້ສາວມີເງິນພີ່ນ້ອງເອີຍ ມາໄປມື້ນີ້ຜູ້ສາວມີເງິນ ກໍບໍ່ມີເງິນນີ້ແຫຼະ. ທີມງານກໍນັ່ງຈະໂລເລີຍພີ່ນ້ອງ. ເບ້ ເບ້ ກຽມເບ້ ກຽມເບ້ ເມືອ ເມືອພີ່ນ້ອງເອີຍເນາະ ເດີນທາງຕໍ່ໄປ.